ສະບາຍດີ ສະບາຍດີ ແລະ ສະຫວັດດີຈ້າພີ່ນ້ອງ ສະບາຍດີ FC ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງເຄດີສາວລາວຄືເກົ່າຈ້າພີ່ນ້ອງ. ຄລິບນີ້ກະສາວແຄດຊິມາຖ່າຍບັນຍາກາດເນາະ ຢູ່ໃນງານຜູກແຂນຂອງພໍ່ເຖົ້າສາວແຄດເນາະພີ່ນ້ອງ. ພໍ່ເຖົ້າສາວແຄດຜູ້ທີ່ເພິ່ນມາແຕ່ເມກາເນາະ ກະຄືຜູກແຂນນະ ຕ້ອນຮັບປີໃໝ່ ແລ້ວກະຕ້ອນຮັບເພິ່ນ ແລ້ວກະຜູກແຂນເອີ້ນຂວັນເພິ່ນ ແບບເພິ່ນຜ່າຕັດນຳເນາະພີ່ນ້ອງ. ແລ້ວກະເຮັດແບບທຸກປີຫັ້ນແຫຼະ ທີ່ເພິ່ນມາ ເຮົາກະຈະມີງານຜູກແຂນເນາະ. ດຽວເຮົາຊິໄປຖ່າຍບັນຍາກາດໃຫ້ພີ່ນ້ອງ FC ເບິ່ງ. ຕອນນີ້ກະງານກະກຳລັງເນາະ ກຳລັງເລີ່ມວ່າຊັ້ນຊະ ກຳລັງຕຽມຫັ້ນແຫຼະເນາະພີ່ນ້ອງ ເພາະວ່າມີວົງດົນຕີຄົບງານໃຫຍ່ເນາະ. ດຽວເຮົາຊິໄປຖ່າຍເບິ່ງເລີຍຈ້າ. ງານກະແມ່ນຈັດຢູ່ນີ້ເນາະ ເຮືອນອັນແມ່ໃຫຍ່ເນາະ ເຮືອນແມ່ໃຫຍ່ ເຮືອນພໍ່ເຖົ້າຫັ້ນແຫຼະເນາະພີ່ນ້ອງ ຢູ່ລຸ່ມໃກ້ໆກັບເຮືອນແມ່ນົກ ຢູ່ໃນຫົວດົງນີ້ເນາະ ຈັດງານ. ດຽວເຮົາຊິພາພີ່ນ້ອງໄປເບິ່ງເນາະ. ເຮົາມາເນາະພີ່ນ້ອງ ລົງມາງານແລ້ວເນາະ. ຕອນນີ້ກະເລີ່ມແລ້ວເນາະ ຜູ້ມາກ່ອນເນາະ ເຈົ້າກະຜູກເນາະ ຜູກໃຫ້ພໍ່ເຖົ້າເນາະ. ແຕ່ວ່າງານແມ່ນ 5 ໂມງພຸ້ນເນາະ ພິທີກະ ຜູກແຂນໃຫ້ພໍ່ເຖົ້າຈອດ. ເອີຍ ກ້ອງໂຕນີ້ງາມໆ ກົດຂາວເລີຍ. ເຈົ້າເບິ່ງໂຕນັ້ນເນາະ ຍັງບໍ່ທັນມີຄົນເຂົ້າເບິ່ງເນາະ ຄົນນ້ອຍໂຕເທິງ. ນີ້ພີ່ນ້ອງ ອາກາດກະແບບຮ້ອນອົບອ້າວແຮງຕອນນີ້ ມັນຮ້ອນເນາະ. ດຶງຂຶ້ນ. ວ່າມາເດີ ເອີ ຂວັນເອີຍ